ຂ້ອຍຍອມຮັບ ຂ້ອຍຊົມເຊີຍສຸດເລີຍຄົນໄທນີ້. ໂອ້ໂຫ ຂະໜາດຢູ່ທະນາຄານເນາະ ແຕ່ລະບ່ອນ ບາງທີແຕ່ລະບ່ອນມັນມີລ່າມແບບຄົນໄທປະຈຳເນາະ ເຮັດແບບຕ້ອງມີຄົນໄທມາ ຫຼືວ່າມີຄົນລາວມາ ເຂົາເຈົ້າແປໃຫ້ເນາະ ທີ່ເຮົາແບບ ເຮົາບໍ່ຮູ້ພາສາຫຼາຍປານໃດຫັ້ນນະ ມາແລ້ວເຂົາເຈົ້າແປໃຫ້ ເຂົາເຈົ້າເຮັດໃຫ້ເນາະ. ແບບ ຄືແບບຮ້ານອາຫານ ຄືແບບເຂົາມາເຮັດທຸລະກິດຢູ່ເກົາຫຼີນີ້ ໂອ້ຍ ໂຄດຫຼາຍເລີຍພໍ່ແມ່ພີ່ນ້ອງເນາະ. ຄືແບບຄົນໄທຄືແບບອັນດັບໜຶ່ງເລີຍ ວ່າຊິເປີດພໍ່ແມ່ພີ່ນ້ອງເນາະ ປິດນີ້ນະ. 네, 죄송합니다. 네. 바로 도움되신 분들 죄송합니다. 네, 죄송합니다. 저는 하나은행 이혜란이었습니다. 네. 건강한 하루 보내세요. ໄກ່ ເຂົາບອກໃຫ້ເອົາເຈົ້າອົບແມວຫັ້ນນະ ມາມື້ນີ້ຫັ້ນນະ. ອໍ ໂຄດໜັກເລີຍ. ປ່ຽນຈົກເບື້ອງນີ້ ເອົາເບື້ອງນັ້ນຂຶ້ນ ເອົາເບື້ອງນັ້ນຈົກ ເອົາເບື້ອງນີ້ຂຶ້ນຫັ້ນນະ. ໂອ້ໂຫ ຈົນວ່າແຂງກະດ້າງເລີຍ ນ້ຳມູກຈົນຍ້ອຍເປັນນ້ຳກ້ອນເລີຍ ຍ່າງຕາມແຄມທາງນະ. ມາ ກ່ອນອື່ນເນາະ ກ່ອນຊິໄປ ເຮົາເພີ່ມຄວາມຫຼໍ່ ເພີ່ມຄວາມໝັ້ນໃຈໜ້ອຍໜຶ່ງເນາະ ດ້ວຍກາແລັກຊີເນາະ ນ້ຳຫອມກາແລັກຊີຂອງນ້ຳຫອມວິນພລັສເນາະ ຜະລິດຈາກຝຣັ່ງເສດ ສີດແບບນີ້ເຂົ້າໄປໜ້ອຍດຽວເນາະ ກໍຫອມແບບຫອມຕິດທົນນານທີ່ສຸດເລີຍໂຕນີ້ຫັ້ນນະ. ໂອ້ ຍອມຮັບເລີຍ ແບບເພີ່ມຄວາມໝັ້ນໃຈຂອງເຮົາແບບໃຫ້ເປັນ 100% ເລີຍ ແບບເຮົາບໍ່ຕ້ອງກັງວົນຫຍັງເລີຍ ສີດໃສ່ໜ້ອຍດຽວກະຕິດທົນນານເປັນ 24 ຊົ່ວໂມງເລີຍ ດ້ວຍນ້ຳຫອມໂຕນີ້ເນາະ ໂຄດຫອມ ໂຄດຕິດທົນນານເລີຍ ຫອມແບບຫອມອີ່ຫຼີ. ໄປລຸຍງານຕໍ່. ໂອເຄ ກາບສະບາຍດີເນາະ ພໍ່ແມ່ພີ່ນ້ອງປ້ອງປາຍໝົດສຸຄົນເນາະ. ມື້ນີ້ຈຳເປັນຕ້ອງ ຈະຕ້ອງໄດ້ອອກນອກເນາະພີ່ນ້ອງເນາະ ແດດກະອອກຢູ່ ແຕ່ວ່າຫິມະຫຼາຍໂພດເນາະ. ຍ້ອນວ່າຊິໄປເຄລຍເລື່ອງເງິນພາສີແຫຼະພໍ່ແມ່ພີ່ນ້ອງເນາະ. ອ້າຍນ້ອງເຮົາຢູ່ເກົາຫຼີໃຕ້ໜ້າຈະຮູ້ດີເນາະ ເລື່ອງເງິນພາສີຫັ້ນນະ ແຕ່ລະປີ. ປີກາຍນີ້ບໍລິສັດເຮັດເນາະ ບໍລິສັດເຮັດໃຫ້ ແຕ່ປີນີ້ໃຫ້ເຮົາໄປເອງ ອັນນີ້ນະ ໄປເອງ ເອົາຟອມໂຕນັ້ນມາໃຫ້ບໍລິສັດ ບໍ່ຮູ້ວ່າບໍລິສັດຈະລົ້ມລະລາຍຮູ້. ຫິມະ ໂອ້ຍ ພໍ່ແມ່ພີ່ນ້ອງ ລົດມາບໍ່ໄດ້ເລີຍ. ດຽວເຮົາຊິຍ່າງໄປເສັ້ນທາງໃຫຍ່ພຸ້ນລະ ວ່າຊິຍ່າງໄປແນວໃດນີ້ນະ ຫິມະໂຄດຫຼາຍເລີຍເນາະ. ດຽວຈະພາພໍ່ແມ່ພີ່ນ້ອງເຮົາໄປຊົມຢູ່ໃນເມືອງແດ່ເນາະ ໃນຊ່ວງຫິມະຕົກເນາະ ຊ່ວງນີ້ນະ. ແຕ່ວ່າມັນຕົກໝົດຄືນມື້ວານນັ້ນນະ ໝົດຄືນແລ້ວກໍໝົດມື້ມື້ວານ ໝົດມື້ມື້ວານ ຫິມະກຳລັງເນາະ. ສຸດແລ້ວມັນຈະຫັກເນາະ ຫຼັງຄາໂຕນີ້ຫັ້ນນະ ແຕ່ວ່າຊຸດນີ້ມັນບໍ່ຫັກ ເຂົາເຮັດໃໝ່ ກໍໜ້າຈະແຂງແກ່ງກວ່າ. ມາ ຫິມະໜາຂະໜາດເລີຍ ມັນຈະແຂງແລ້ວເດ້ບັດນີ້ນະ ມັນຈະບໍ່ໄດ້ອ່ອນເດີ ໂດດໃສ່ນີ້ມັນບຸ້ມເລີຍແຫຼະ. ມັນບໍ່ໄດ້ຄືຕອນມັນຕົກເດ້ນີ້ນະ ມັນກໍແຂງເລີຍໂຕນີ້. ລົດມັນຈະໄປຍາກສຳລັບມື້ນີ້ຫັ້ນນະ ເພາະມັນແຂງ ລົດຂຶ້ນບໍ່ໄດ້ແຫຼະ ຖ້າເຮົາບໍ່ອັນນັ້ນ. ແດດກໍອອກມາ ໂອ້ຍ ຈ່ອຍໆເລີຍ ແຕ່ມັນກະບໍ່ຢູ່ເວີຍ ມັນໜາວແຮງ. ໄປ ເອົ້າ ນຳໜ້າເດ້ ຂ້ອຍບໍ່ເຄີຍໄປເດ້ ເນຍ. ອໍ ດຽວເຮົາຈະຍ່າງໄປພຸ້ນເນາະ ພີ່ນ້ອງ ຍ່າງໄປເສັ້ນທາງໃຫຍ່ພຸ້ນລະ. ຍິນແຕ່ສຽງກອກໆແກກໆ ປານຄົນຊິໄປຍ່າງຮູ້ເນາະ ສຽງຍ່າງນີ້ກໍໄດ້ ໂອ້ຍເນາະ ຊິຍ່າງເລາະພຸ້ນກໍບໍ່ໄດ້ເດ້ ເພາະວ່າມັນໜາເດ້ພໍ່ແມ່ພີ່ນ້ອງ. ເຮົາຕ້ອງນຳຮ່ອງຮອຍກັນໄປແບບນີ້ຫັ້ນແຫຼະ. ໂອ້ຍ ເພາະວ່າເປັນຊ່ວງພັກຜ່ອນ ຊ່ວງພັກຜ່ອນກໍເລີຍບໍ່ມີຄົນເຮັດວຽກ ກໍເລີຍບໍ່ມີຄົນອະນາໄມຊັ້ນຊະ ບໍ່ມີຄົນອັນນັ້ນ ຫວ່ານກາ ບໍ່ມີຄົນຫວ່ານອັນນັ້ນເນາະ ໂຕລະລາຍຫິມະຫັ້ນນະ. ໂອ້ຍ ຈະໄດ້ໃສ່ເກີບຂໍ້ສັ້ນອີກ ໂອ້ຍ ຕາຍບາດນີ້ ບັດນີ້ຄັນມັນເຂົ້າໃນ ເຢັນຈວດພຸ້ນແຫຼະ. ຄວາມໜາເນາະພີ່ນ້ອງ ໂອ້ຍ ບໍ່ໃຫ້ວ່າ ຄັນໃສ່ເຄື່ອງໜານີ້ບໍ່ໃຫ້ວ່າເລີຍເນາະ. ຂະໜາດເຮົາໃສ່ເຄື່ອງ ອູ້ ຍັງເຢັນຈວດເລີຍ. ອູ້ ລາຍຕາເລີຍ ມັນຂາວໂພດ. ຢູ່ຫ້ອງຫຼາຍມື້ເຕີບເນາະ ຫາກະອອກມື້ນີ້ນະ ເບິ່ງ ເຮົາຊິອະນາໄມແບບໃດແບບນີ້ນະ. ໂອ້ ມັນນັ້ນເນາະ ໂຄດເລີຍ ມັນໜາໂພດນະ ມັນໜາເກີນ. ຕອນເຮົາເຮັດວຽກນີ້ ເຮົາຈະໄດ້ອະນາໄມເດ້ ແຖວນີ້ມັນຈະເປັນເຂດເຮົາ ນີ້ເປັນໂຮງງານຂອງເຮົາເນາະ ແຖວນີ້ເຮົາຈະໄດ້ອະນາໄມໝົດ ແຖວນີ້ນະ ເພາະວ່າເຂດໂຮງງານເຮົາໂຕນີ້ນະ ມັນມີສອງຫຼັງເນາະ ໂຕເທິງກັບໂຕລຸ່ມໂຕນີ້ ເຂດເດີ່ນໂຕນີ້ເຮົາຈະໄດ້ອະນາໄມໝົດ. ນີ້ແຖວນັ້ນເນາະ ເຂົາເຈົ້າອະນາໄມແຖວນັ້ນເນາະ. ໂອ້ ມຶງບໍ່ໜາວຊະບໍ? ເອົາເດ້ ໂອ້ ຟັງສຽງກໍຮູ້ແລ້ວວ່າໜາວ. ສຸດແລ້ວຫັ້ນ ເຄຍກັນຍັງບໍ່ແລ້ວຫັ້ນນະ. ໂອ້ຍ ໜາວ ໜາວ. ຄົບເອົາ ຄົບເອົາ. ໂອ້ ມັນໄປເອົາຄ້ອນແລ້ວບັດນີ້ນະ. ແນ່ ລາວບໍ່ຢ້ານນະ ເຊົາມຶງ ບໍ່ກິນເຮົາແລ້ວ. ສຸດແລ້ວນີ້ຂ້ອຍເກືອບຕີເຈົ້ານະ ຖ້າເຂົາບໍ່ມັດເຊືອກນະ ຂ້ອຍຕີເຈົ້ານະ. ໂອເຄ ໃກ້ຊິຮອດທາງນັ້ນແລ້ວ ແຖວນີ້ເຂົາເຈົ້າກະອະນາໄມທາງນີ້ນະ. ນີ້ເຂົາເຈົ້າອະນາໄມນະ ພໍມີທາງຍ່າງ. ໂອ້ ອັນຕະລາຍເວີຍ. ນີ້ຮອດທາງໃຫຍ່ແລ້ວເນາະ ພີ່ນ້ອງເນາະ. ຖ້າທາງໃຫຍ່ມັນຈະບໍ່ນັ້ນເນາະ ເຂົາເຈົ້າຫວ່ານໂຕນັ້ນ ຫວ່ານລະລາຍຫິມະ ພີ່ນ້ອງເນາະ. ເບິ່ງຢູ່ນອກ ໂອ້ຍ ກາກໆ ຫົວຫຼາຍແທ້ວະ. ໂຕກາກໆ. ຮ້ອນ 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 ຮ້ອນ. ເບິ່ງຫຍັງ ເບິ່ງຫຍັງ ບໍ່ໜາວຫວາ? ໂອ້ຍ ທຸກຄົນກຳລັງເບິ່ງປ້າຍລົດເມວ່າຊັ້ນ ຂີ່ລົດເມຄັ້ງແລກ. ໂອ້ ມືຈົນຊາເບິດໄປ ຖ່າຍຫຼາຍບໍ່ໄດ້ເວີຍ. ໂອ້ຍ ເອົາຂຶ້ນລົດໄຟຕໍ່ເນາະ ພີ່ນ້ອງເນາະ. ຫິມະ ໂອ້ ອັດສະຈັນຈິງໆເລີຍ. ກະຍ້ອນວ່າບາງທີໂຮງງານເຂົາຊິເຈັງ ໂອ້ ກະແມ່ນເນາະ ເພາະວ່າປີກາຍນີ້ໂຮງງານເຮັດໃຫ້ ແຕ່ວ່າປີນີ້ເນາະ ເຮົາໄດ້ໄປເອງ ເຮົາຊິໄປມາຫວ່ານກະຫຍຸ້ງຍາກເລື່ອງນັ້ນແຫຼະ ເລື່ອງຫິມະມັນຕົກໝົດມື້ມື້ວານ ເຮົາກະເລີຍອອກຈາກຫັ້ນບໍ່ໄດ້ ເພາະມັນໜາວແຮງເນາະ ພີ່ນ້ອງນະ. ມື້ນີ້ກໍເລີຍຕັດສິນໃຈໄປຊະ ໃຫ້ມັນແລ້ວ. ດຽວໄປພໍ້ກັນຢູ່ເມືອງພຸ້ນເນາະ ພີ່ນ້ອງ. ອັດປະຕູເດີ ໜາວ ໄປ ນັ້ນແຫຼະ ຄວາມເດີ. ນີ້ຄືແບບຢູ່ໃນລົດໄຟນະ ມັນກໍຈະມີແບບທຳຄວາມອຸ່ນເນາະ ເນາະ ແບບນີ້ຫັ້ນນະ ອຸ່ນ ຄວາມຮ້ອນນະ ອຸ່ນ ນີ້ບໍ່ຢາກນັ່ງ ມັນຮ້ອນເລີຍ ເລີ່ມຮ້ອນ. ບໍ່ວ່າຈະເປັນລົດເມ ຫຼືວ່າລົດໄຟເນາະ ຮອດຊ່ວງນີ້ມັນຈະອຸ່ນໝົດເນາະ ອຸ່ນ ນັ້ນກໍອຸ່ນນະ ນັ່ງເອງກໍອຸ່ນນະ ອຸ່ນເນາະ ອຸ່ນເນາະ. ບໍ່ວ່າຈະເປັນລົດເມ ລົດໄຟເນາະ ມັນຈະມີຄວາມອຸ່ນຢູ່ໃນຕັ່ງເຮົານັ່ງຫັ້ນນະ. ເຮົາໄດ້ນັ່ງຫົວມື້ນີ້ ຄືບໍ່ຢາກຈາກຈັກໜ້ອຍເລີຍ ບ່ອນນັ່ງມັນອຸ່ນດີເວີຍນະ ເພາະວ່າເຮົາລຸກນີ້ມັນໜາວ. ຮູ້ສຶກວ່າຮອດແລ້ວເນາະ ພໍ່ແມ່ພີ່ນ້ອງ ຮອດອັນສັນແລ້ວ ເປົ້າໝາຍເນາະ ຮອດອັນນ່າ ຈຸດໝາຍເນາະ ຈຸດໝາຍປາຍທາງເຮົາແລ້ວ. ໄປທາງໃດບາດນີ້ນະ? ບຸນລະປາ ໜາວ ດຽວ ຊອກຄັນໄດ ດຽວ ໜາວເນາະ. ໂອ້ ຫາກະຮອດຄັ້ງແລກ ອັນສັນນະ ອັນສັນຢອກ. ດຽວເຮົາຈະຍ່າງອອກໄປນອກແມ່ນບໍ່? ນີ້ເຮົາຢູ່ໃນນັ້ນ ຢູ່ໃນອັນນີ້. ໄດ້ແລ້ວ ໄປເລີຍ. ເມື່ອກີ້ຕອນເຂົ້າຈະໄດ້ບໍ່ໃຫ້ເບິ່ງເນາະ ດຽວໃຫ້ເບິ່ງແຕ່ຕອນອອກ. ເຮົາສະແກນບັດເນາະ 2000 ປາຍ. ໂອເຄ 2000 ປາຍ. ອັນສັ່ນນະ ພີ່ນ້ອງ ມັນກະ ໄປ ເດີນທາງໃດ? ຄົນມັນຄ່ອນຂ້າງຫຼາຍຢູ່ນີ້ນະ. ຕ້ອງຂ້າມໄປຟາກນັ້ນເນາະ ເຮົາຕ້ອງລົງໃຕ້ດິນ ລົງໃຕ້ດິນນະ. ໂອ້ ຕາຍລະ. ໂອ້ ມີຮູບນັ້ນເນາະ ຂໍ ຕົວນີ້ເປັນຫີນອ່ອນເດ້ ເຂົາເຈົ້າແຕ້ມຮູບນີ້ນະ ມັນຈະບໍ່ແມ່ນນັ້ນນະ ແມ່ນຫີນອ່ອນເຂົາເຈົ້ານັ້ນເນາະ. ໂອ້ ລວດລາຍຄັກອີ່ຫຼີ. ບໍ່ຕ້ອງລໍຖ້າໄຟແດງນະ. ໜາວ ໜາວ. ໂອ້ ຂີ່ມ້າກໍບໍ່ຄ່ອຍມີປານໃດ ເພາະວ່າຄົນມັນຫຼາຍນະ ເຂົາເຈົ້າອະນາໄມ ບໍ່ຄືແຖວເຮົາ ບ່ອນເຮົາຢູ່ນີ້ ໂອ້ຍ ບໍ່ມີໃຜອະນາໄມເດ້ ຂີ່ມ້າມັນກໍເຕັມເລີຍນະ ເຕັມ. ນີ້ຄົນມັນຫຼາຍກໍເລີຍອັນສັ່ນເນາະ. ຖ້າແມ່ນຕອນແລງໜ້າຈະມ່ວນໄປໜ້ອຍໜຶ່ງເນາະ. ອັນນີ້ມັນຕອນສວຍ. ໂອ້ຍ ປີ້ງເປັດຫວາ? ຮ້ານຫວາ? ແມ່ນຕິ? 한 마리 19,000원이에요. 진짜 맛있어요. 한 마리 9,000원? 29,000원. 이거. 오케이. 고맙습니다. ໜຶ່ງຕົວ 29,000 ເນາະ. ໂອ້ຍ ກະແພງເດ້ເນາະ. ເອົາພັນມາເປັນຫຍັງດີ. ອາຫານການກິນເຂົາເຈົ້ານີ້. ໂອ້ ໂອ້ ປາ ໂອ້ ຄືຈະແຊບຢູ່ເນາະ. ໂອ້ ປາຄໍ ໂອ້ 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 ປາໄນ ໄປນຳໝູ່ຈັ່ງໃດບໍ່ທັນ ເພີນເບິ່ງແຕ່ເຄື່ອງ ເພີນເບິ່ງແຕ່ການຖ່າຍຫັ້ນເນາະ. ອູ້ ໂອ້ຍ ມາຄິດວ່າຊິເປີດໃຫ້ພີ່ນ້ອງເນາະ ປິດນີ້ນະ. ລົດນີ້ເທ່ວະ ຫາກະເຫັນເລີຍ ລົດແບບນີ້ນະ ປິດເລີຍພີ່ນ້ອງເນາະ. ໂອ້ ຕາຍແລ້ວວັນນີ້ນະ ເສຍສະຫຼະເວລາມາ ນີ້ຄິດວ່າຊິເປີດນະ. ໂອ້ຍ ບໍ່ໄດ້ແລ້ວແບບນີ້ນະ ພະນັກງານເຂົາເຈົ້າໄປໃສໝົດວັນນີ້ນະ. ໂອ້ ໃຜຊິໄລ່ອອກໝົດເລີຍຈຸນີ້ນະ. ໂອ້ຍ ຈົບເລີຍເນາະ ຈົບເລີຍພີ່ນ້ອງເນາະ. ຈົບເລີຍເນາະ. ຄິດວ່າຊິມາເຮັດໃຫ້ມັນແລ້ວຊະເນາະ ມາກະເປັນຈັ່ງໃດບຸນີ້ນະ? ໂທອະ ໂທຖາມເບິ່ງດູ ລອງໂທຫາເບິ່ງວ່າ ເພາະວ່າເຂົາຂຽນຕິດຢູ່ນີ້ເນາະ ວັນຈັນຫາວັນສຸກເນາະ 10 ໂມງຫາ 18 ໂມງ ແຕ່ວ່າໂຕນີ້ວັນເສົາຫາວັນອາທິດເນາະ 10 ໂມງຫາ 15 ໂມງເນາະ ໂອເຄ ດຽວເຮົາວ່າ ອື່ນແຮງອັນດຽວໄດ້ເດີ ເອົາເລີຍນະ ຢ່າ ພາສາເຮົາ ແອດວານນະ ຊິຍາກຫຍັງ ດຽວເຮົາຈະໃຫ້ຜູ້ທີ່ຊ່ຽວຊານເນາະ ຈະລອງຕິດຕໍ່. 새해 복 많이 받으세요. 하나의 란입니다. 무엇을 도와드릴까요? 네, 안녕하세요. 손님, 무엇을 도와드릴까요? 예, 오늘은 은행 열나요? 예, 손님, 죄송합니다. 전화가 울려 명확히 들리지 않았습니다. 다시 한번 말씀해 주시겠습니까? 다시요. 네, 죄송합니다. 바로 도움되지 못해 죄송합니다. 네, 죄송합니다. 저는 하나은행 이혜란이었습니다. 네. 하루 보내세요. 뭐였다? ໂອເຄ ດຽວນີ້ຊິລອງໄປໂທຫາພີ່ນ້ອງກ່ອນນະ ຢູ່ເກົາຫຼີຍາກສຸດເລີຍໃນການຕິດຕໍ່ຫາພີ່ນ້ອງຢູ່ບ້ານຫັ້ນນະ ຈຳເປັນຕ້ອງໃຊ້ແບບນີ້ 10 ວອນ 50 ວອນ ຫຼືວ່າ 100 ອັນເນາະ ດຽວຈະໃສ່ເບິ່ງ ເຮົາມີແຕ່ 100 ວອນເນາະ ບໍ່ມີ 10 ວອນ ມີແຕ່ 100 ວອນ ດຽວຈະໄດ້ລອງໃສ່ເບິ່ງວ່າມັນຈະເປັນແນວໃດຢູ່ໃນຫັ້ນນະ. ມັນອອກຂ້າງລ່າງ ໂອ້ຍເນາະ ບໍ່ເປັນຫຍັງ ເຂົ້າໃຈດີເນາະ. ໂທຫາເມຍນ້ອຍກ່ອນ. ຮັລໂຫຼ ເປັນໃຜ ເຂົາບອກໃຫ້ເອົາ ເຈົ້າອົບແມວຫັ້ນນະ ມາມື້ນີ້ຫັ້ນນະ ເມຍເຈົ້າຄືບໍ່ມາ? ໄປຖາມມັນດົນຢູ່ນີ້ນະ. ແມ່ນແລ້ວ ຄືຢູ່ສີ່ແຍກເລີຍນະ ດຽວນີ້ນະ. ເປັນຫຍັງເຈົ້າຄືຜິດນັດນະ ດຽວນີ້ນະ? ໂອ້ ຍົກເລີກແລ້ວໂຄງການອົບແມວນີ້ນະ. ຂ້ອຍຊິໄປໂຄງການອົບໝານີ້ນະ. ໂອ້ ບໍ່ໄດ້ເລື່ອງ. ໂທຫາໂຄງການອົບໝານະ. 865 0209850. ເອີຍ ຢູ່ໃສວະ? ເອົ້າ ລາວໄປເອົາເມື່ອກີ້ນະ. ເຮີ້ຍ ກາຍເລີຍບໍ່? ເງິນເຂົາບໍ່ລົງມາເລີຍ. ເອົາ ມັນຄ້າງນີ້. ຍົກເລີກໂຄງການກິນແມວ ບໍ່ກິນແຫຼະ. ໄປ ໂອ້ຍ ເມື່ອເຂົາເຈົ້າປິດເນາະ ເຂົາເຈົ້າປິດ ທະນາຄານປິດມື້ນີ້ ບໍ່ໄດ້ເຮັດຊ້ຳ. ທະນາຄານປິດ ບໍ່ໄດ້ເຮັດຊ້ຳເນາະ. ດຽວຈະໄປຊອກຫາກິນເຂົ້າກິນນ້ຳ ພີ່ນ້ອງເນາະ, ຊອກອາຫານຂອງຄົນໄທຫັ້ນແຫຼະ ອາຫານທີ່ເຮົາຄຸ້ນເຄີຍກິນຫັ້ນແຫຼະ. ຊອກອາຫານຄົນໄທ ຢູ່ແຖວນີ້ໜ້າຈະມີຢູ່. ໂອ້ ຍອມຮັບອີ່ຫຼີວ່າ ຄົນໄທນີ້ເປີດກວ້າງອີ່ຫຼີເນາະ. ຂ້ອຍຍອມຮັບ ຂ້ອຍຊົມເຊີຍສຸດເລີຍຄົນໄທເນາະ. ໂອ້ໂຫ ຂະໜາດຢູ່ທະນາຄານເນາະ ແຕ່ລະບ່ອນ ບາງທີແຕ່ລະບ່ອນມັນມີລ່າມແບບຄົນໄທປະຈຳເນາະ ເຮັດແບບ ຕ້ອງມີຄົນໄທມາ ຫຼືວ່າມີຄົນລາວມາ ເຂົາເຈົ້າແປໃຫ້ເນາະ ທີ່ເຮົາແບບ ເຮົາບໍ່ຮູ້ພາສາຫຼາຍປານໃດຫັ້ນນະ ມາແລ້ວເຂົາເຈົ້າແປໃຫ້ ເຂົາເຈົ້າເຮັດໃຫ້ເນາະ. ແບບ ຄືແບບຮ້ານອາຫານ ຄືແບບ ເຂົາມາເຮັດທຸລະກິດຢູ່ເກົາຫຼີນີ້ ໂອ້ຍ ໂຄດຫຼາຍເລີຍພີ່ນ້ອງເນາະ. ຄືແບບຄົນໄທ ຄືແບບອັນດັບໜຶ່ງເລີຍ ຕາມຈູນີເບິ່ງຫັ້ນນະ ຄືແບບອັນດັບໜຶ່ງເລີຍ ຄົນໄທຢູ່ໃນເກົາຫຼີຫັ້ນນະ. ບໍ່ວ່າຈະເປັນການເຮັດທຸລະກິດ ບໍ່ວ່າຈະເປັນການຫາເງິນຫາຄຳຫັ້ນນະ ເປັນຮ້ານອາຫານ ແບບຮ້ານເທັກ ຮ້ານບາແບບນັ້ນນະ ໂອ້ ກໍຫຼາຍເຕີບເນາະ ຫຼາຍພໍສົມຄວນ. ຂາຍເຄື່ອງກໍຫຼາຍອີ່ຫຼີນະ ກໍຫຼາຍອີ່ຫຼີເນາະ. ສຳລັບຄົນໄທທີ່ມາຢູ່ປະເທດເກົາຫຼີ ກໍຍັງວ່າເຂົາເຈົ້າແນວກິນແນວຢາກນີ້ ເຂົາເຈົ້າບໍ່ນັ້ນປານໃດເນາະ ເພາະວ່າມີແນວກິນຫຼາຍ ເຂົາເຈົ້າເອົາມາໃຫ້ພຸ້ນຫຼາຍເນາະ. ເນາະ ອີ່ຫຼີເນາະ ຢູ່ເກົາຫຼີຄົນໄທຫຼາຍ ແລ້ວກະພັດທະນາເສດຖະກິດເພື່ອວ່າໃຫ້ປະເທດຊາດເຂົາມີໜ້າມີຕາເນາະ ເຂົາເຈົ້າຈະເລີນ. ໂອ້ ມັນເປີດກວ້າງອີ່ຫຼີໄທເນາະ ສິນຄ້າເຂົາຈຳໜ່າຍຢູ່ໃນໄທ ເຂົາມາຈຳໜ່າຍຢູ່ເກົາຫຼີກໍຫຼາຍອີ່ຫຼີ ຫຼາຍພໍສົມຄວນ. ໂອ້ ແບບທີ່ແບບເຮົາຢາກໄດ້ຕົວໃດ ຄືແບບຢູ່ບ້ານເຮົານະ ເຮົາໄປຊອກຮ້ານ ຢູ່ຮ້ານຄົນໄທນີ້ມີ ມີເນາະ ຄືແບບສຸດຍອດອີ່ຫຼີເນາະ ຄົນໄທເນາະ. ຈູນີຊົມເຊີຍເນາະ ຈູນີແບບ ໂອ້ ບໍ່ຄິດບໍ່ຝັນວ່າເຂົາເຈົ້າຈະເປີດກວ້າງປານນີ້ເນາະ. ແຕ່ວ່າຄົນລາວຫັ້ນນະ ຄົນລາວເຮົານະ ໂອ້ຍ ຂະໜາດເຮົາເວົ້າແບບຊື່ປະເທດລາວຫັ້ນນະ ສ່ວນຫຼາຍຄົນເກົາຫຼີເຂົາເຈົ້າຈະບໍ່ຮູ້ຊ້ຳເນາະ ບໍ່ຮູ້ຊ້ຳວ່າລາວເຮົາຢູ່ໃສ ເຂົາບໍ່ຮູ້ວ່າລາວເຮົາຢູ່ໃສເນາະ. ເຂົາເຈົ້າກໍຈະຍາກເນາະ ສ່ວນຫຼາຍເຂົາເຈົ້າຮູ້ແບບອັນແນວອື່ນຫັ້ນນະ ບໍ່ແມ່ນເຂົາເຈົ້າປິດຕິ ລ່າສຸດ ເປີດຫວາ? ຮະ? ປິດແຫຼະ ມືດຕຶບ ປິດແຫຼະ. ໂອ້ ນີ້ກໍເປັນຮ້ານຂອງຄົນໄທເນາະພີ່ນ້ອງເນາະ ເປັນຮ້ານອາຫານເນາະ. ສຸໂຂໄທໃຫຍ່ສຸດເລີຍນີ້ ໜ້າຈະປິດນີ້ ເປັນຮ້ານແບບ ນີ້ກໍເປັນຮ້ານຂອງຄົນໄທຄືກັນນີ້ ສຸໂຂໄທນີ້ ມັນກໍຫຼາຍແຫ່ງພໍສົມຄວນ. ພວກເຂົາແມ່ນລາວຍ່າງໄປເສັ້ນທາງນັ້ນຕິ ເສັ້ນທາງກາງຫັ້ນນະ ເຮົາຕ້ອງຍ່າງຂຶ້ນຫັ້ນແຫຼະ ຍ່າງຂຶ້ນຫັ້ນ ສອດເສັ້ນກາງຫັ້ນແຫຼະ. ໜາວສຸດເລີຍ ໂອ້ໂຫ ຫາກິນເຂົ້າໃຫ້ພີ່ນ້ອງ. ຕອນນີ້ວ່າຕົກ ໜາວ ມັນໜາວຕອນເຊົ້າ ເຊົ້າຕົກຫັ້ນລະ ໜາວຕອນມັນເຊົ້າຕົກ. ນີ້ກໍ ໂອ້ຍ ລົມພັດມາເຢັນຈ້ອຍໆເລີຍ. ມັນໜາວແຮງ ມັນເຢັນອີ່ຫຼີ ມັນບໍ່ແມ່ນໜາວແລ້ວ ມັນເຢັນສຸດເລີຍ. ຄັນໜາວມັນເປັນແນວໜຶ່ງ ນີ້ມັນເຢັນເລີຍ ແຂງກະດາກເລີຍນະ. ກຳລັງເລາະຊອກເພິ່ນນັ້ນນະ ຫາໝູ່ຫາຄູ່ກ່ອນ ເອົາໄປໃສວະ? ຊອກຮ້ານຄົນໄທ ເຊເວັ່ນ ເຊເວັ່ນ ທາງເຂົາເຈົ້າບໍ່ເປີດ ມື້ນີ້ໜ້າຈະໄປຊອກບ່ອນອື່ນພຸ້ນແຫຼະ. ໂອ້ຍ ເຢັນ ເຢັນ ຂໍຢຸດຄລິບກ່ອນ ມັນເຢັນເກີນນະນະ ຖ່າຍຫຼາຍບໍ່ໄດ້. ເບິ່ງສາລາເປົາ ກິນອາຫານຮອງທ້ອງ. 한 개 얼마예요? 한 개 얼마예요? 돼지고기? 저는 일곱 개. 5,000? 5,000 일곱 개? ດຽວເຮົາຈະເອົາໂຕມັນຮ້ອນໆເນາະ ເຂົາຍັງພຸ້ນ ຂອງແທ້ເອົາລະ. ໂອ້ຍ ພຸດໆໆໆ ຢູ່ຂ້າງຢອກ ຮະ ຢູ່ຂ້າງຢອກຫວາ? ນີ້ ມີເຫາະ? ນີ້ມັນຢອກ ຝັ່ງນັ້ນພຸ້ນ ແນ່ ເອົາຫູເຫັນກໍໄປໂລດ. ແນ່ ຊີມໂຕນີ້ກ່ອນ. ເບິ່ງສາລາເປົາ ເບິ່ງກ່ອນ ກິນແລ້ວມັນຮ້ອນໆນະ ມັນ ເອົາ ຈັບໄວ້ນີ້ລະ. ອໍ ຄົນໜັກເລີຍ. ໂອ້ ຫອມ ຫອມ ແຊບ. ຫອມ. ຮ້ອນ. ຮ້ອນ ມືຮ້ອນ ເຮົານີ້ຈັບມືຢູ່ນີ້ບໍ່ເຈັບເລີຍ ຮ້ອນສຸດເລີຍ. ຄັບ ຖ້າມັນຮ້ອນສຸດເລີຍ ເອົາມືຈັບນີ້ມັນ ໂອ້ ມັນບໍ່ໄດ້ເງິນ. ແຊບບໍ່? ແຊບ ແຊບ ແຊບບໍ່? ມັນແຊບ. ແຊບ. ນົກ ນົກ ນົກ. ເປັດນີ້ແພງໂພດ ເປັດນີ້ຂ້ອຍບໍ່ຊື້ດອກ 29,000. 29,000 ຕໍ່ໂຕເນາະ ເພາະວ່າຄັນເຮົາຊື້ແບບດິບໆ ນັ້ນນະ 16,000. ຄົນເບິ່ງໜ້າ ໂອ້ ເບິ່ງໜ້າຍຳຊາເປົາ. ໄປຊອກກິນເຂົ້າກ່ອນ. ໂອ້ ກິນແລ້ວຊິມາລ້າງມື ລ້າງມືດ້ວຍຫິມະເນາະ ລ້າງມືດ້ວຍຫິມະ ລ້າງມື ລ້າງມື ລ້າງມື. ໄປ ຊອກກິນເຂົ້າກັນ. ໂອ້ ຊິບໍ່ຕາຍແລ້ວເນາະ ໄດ້ເຂົ້າຫ້ອງອາຫານ ໂຄດ ຊີວິດຕໍ່ໄປ ໂຄດໜາວເລີຍ. ແດງໝົດເລີຍ ອາກະເຂົ້າໃນຮ້ານອາຫານຂອງຄົນໄທຂອງພີ່ນ້ອງເນາະ ກຳລັງສັ່ງອາຫານ. ດຽວເຮົາເບິ່ງ ໂອ້ຍ ເຂົາກິນເອົາ ມີຫຼາຍຢູ່ ອັນສັ້ນນີ້ເນາະ. ຍອມເດ້ ຕາມໃຈເດີ ມື້ນີ້ເຈົ້າຂອງຮ້ານຈະລ້ຽງ. ເຈົ້າຂອງຮ້ານລ້ຽງ ຕາມໃຈຜູ້ເວົ້າເປັນ. ມາ ມາກິນເຂົ້າເຊົ້າເດີນະ. ມີແກງອ່ອມ ແລ້ວກະຕຳປູປາຫຼາ. ຂອບຄຸນຄັບ ຂອບຄຸນຄັບ. ໃສ່ ມີຖ້ວຍແລ້ວນີ້ ຢາກກິນເຂົ້າ ຢາກກິນເຂົ້າແຮງເນາະ ກິນອັນນ່າ ແຕ່ເຊົ້າຍັງບໍ່ກິນເຂົ້າເນາະ ເພາະວ່າເຮົາວ່າຊິໄປເບິ່ງທະນາຄານ ແຕ່ວ່າໄປເຂົາເຈົ້າປິດ. ໂອ້ຍ ຈິບຫາຍລະ. ຂໍກິນເຂົ້າກິນນ້ຳກ່ອນ ພີ່ນ້ອງ ມາກິນເຂົ້ານຳກັນ. ກິນເຂົ້າແລ້ວກັບຫ້ອງ ບໍ່ມີຫຍັງຫຼາຍເນາະ ພີ່ນ້ອງເນາະ ເພາະວ່າມັນໜາວເນາະ ໜາວໄປຕໍ່ບໍ່ໄດ້. ເຮົາເລາະຢູ່ນອກຫຼາຍບໍ່ໄດ້ເນາະ ເພາະມັນໜາວເກີນຫັ້ນ. ໂອ້ໂຫ ປັ້ນເຂົ້າໜຽວກໍບໍ່ໄດ້. ໂອ້ ເຂົ້າໜຽວກໍເປັນຈັ່ງຊີ້. ໂອ້ ເຂົ້າໜຽວນີ້ ປັ່ນບໍ່ໄດ້ແລ້ວແບບນີ້ນະ. ບໍ່ໜຽວ. ມັນບໍ່ໜຽວແລ້ວ ເຮົາຕ້ອງເອົາບ່ວງ. ເຂົ້າໜຽວ ເຂົ້າໜຽວຢາກແຂງໜ້ອຍໜຶ່ງ. ເຂົາຫາກໍເປີດຮ້ານນີ້ ເຂົາເຮັດບໍ່ທັນ. ຕຳປູປາຮ້າ. ໄດ້ເລື່ອງ. ມື້ນີ້ວັນສຸກ ສຸກຫັ້ນ. ມື້ໃດ? ສຸກທາງໃນເນາະ. ວັນສຸກມາເຂົາບໍ່ເປີດໃຫ້ຈັ່ງໃດມື້ນີ້? ວັນສຸກມາເຂົາຈະບໍ່ເປີດໃຫ້ຈັ່ງໃດບັດນີ້? ເກັບເລີຍ. ເອົາແລ້ວ ພະລັນນະ ເປີດ. ເອົາພະລັນເຂົາກໍເປີດບໍ່? ກິນສອງເມນູພໍ ກິນໂຕມັນເດັດໆນີ້ເນາະ ຕຳປູປາຮ້າ ຕຳບັກຫຸ່ງຫັ້ນແຫຼະ ແລ້ວກະແກງອ່ອມ ແກງອ່ອມໝູ ເຮົາເຮັດເປັນແກງອ່ອມໄກ່ຫັ້ນເນາະ. ມາກິນເຂົ້ານຳກັນເດີພີ່ນ້ອງເນາະ. ກິນແຕ່ສາມທ່ານນີ້ ກິນແຕ່ສອງເມນູກໍ ໂອ້ໂຫ ເປັນແຕ່ເມນູເດັດໆ ແຕ່ວ່າຕີນມືຍັງເຢັນຢູ່ ຮ້ອນແຕ່ຫົວເວີຍ ຮ່າງກາຍຍັງເຢັນຢູ່. ມື້ນີ້ກະມີປະມານສ່ຳນີ້ເນາະ ພໍ່ແມ່ພີ່ນ້ອງເນາະ. ຫວັງວ່າເປົ້າໝາຍວ່າຊິວ່າໄປແກ້ເລື່ອງເງິນພາສີຫັ້ນແຫຼະນະ ຢູ່ທະນາຄານ ແຕ່ວ່າໄປນີ້ທະນາຄານປິດນະ ປິດ ສວຍອີ່ຫຼີນະ ສວຍອີ່ຫຼີ. ໄປທະນາຄານປິດ ກໍເລີຍພາກັນເລາະຊອກຫາກິນເຂົ້າກິນນ້ຳ ແລ້ວຊິກັບ ພໍ່ແມ່ພີ່ນ້ອງ. ຄືແບບມັນເປັນແບບນີ້ສຳລັບມື້ນີ້ເນາະ ມາກິນເຂົ້າຢູ່ຮ້ານອາຫານຂອງຄົນໄທນະ. ກິນແລ້ວນີ້ກໍຊິກັບ ພໍ່ແມ່ພີ່ນ້ອງເນາະ ກະຊິບໍ່ມີຫຍັງຫຼາຍປະມານນີ້ເນາະ. ດຽວຈະໄດ້ກະຊິຂໍກັບກ່ອນ ເພາະວ່າເຮົາອອກນອກຖ່າຍຄລິບຫັ້ນນະ ມືແບບນີ້ ໂອ້ ມັນຈະຊາໝົດ ເຢັນໝົດເລີຍ ແບບເຮົາເຮັດຫຍັງບໍ່ໄດ້ເລີຍ. ປ່ຽນຈົກເບື້ອງນີ້ ເອົາເບື້ອງນັ້ນຂຶ້ນ ເອົາເບື້ອງນັ້ນຈົກ ເອົາເບື້ອງນີ້ຂຶ້ນຫັ້ນນະ. ໂອ້ໂຫ ຈົນວ່າແຂງກະດ້າງເລີຍ ນ້ຳມູກຈົນຍ້ອຍເປັນນ້ຳກ້ອນເລີຍ ຍ່າງຕາມແຄມທາງນະ. ໂອ້ຍ ມີຄົນຮ້ອງຄົນໄຫ້ ຄົນຢາກກິນຄອກກິນເຂົ້າກໍມີ ຈຳເປັນກໍເລີຍຕ້ອງຊອກຮ້ານອາຫານກິນ. ເຮົາກະມີແຕ່ສ່ຳນີ້ເນາະ ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ ເພື່ອເປັນກຳລັງໃຈເນາະ. ດຽວເຮົາພົບກັນໃນຄລິບຕໍ່ໄປນະ. ຈັ່ງໃດ ກິນເຂົ້າແຊບຢູ່ບໍ່? ແຊບຫຼາຍ ແຊບຫຼາຍເນາະ ຈົນກ້ຽງຕູດເລີຍນະ. ເຮົາບໍ່ໃຫ້ເຫຼືອນະ ສັ່ງໃຫ້ມັນພໍດີພໍງາມ. ໂອເຄ ດຽວພົບກັນໃນຄລິບຕໍ່ໄປນະພີ່ນ້ອງ.